ເມືອບໍ່ລະ? ໂດຍ ຄັນຊິເມືອແລ້ວນ້ອງໂທຫາກັນເດີ. ເອີ ຄັນຊິເມືອລະໂທມາຫາຂ້ອຍ. ເພິ່ນໃຫ້ອອກຢູ່ບໍ່ໝໍ? ເພິ່ນຊິໃຫ້ອອກຢູ່ບໍ່ລະ? ກໍໜ້າຊິອອກກັບເພິ່ນຢູ່ ໄດ້ຍິນເພິ່ນວ່າຄັນເບິດເລືອດມັນບໍ່ຍາກດອກ. ໂອ້ ລະບອກອັນພໍ່ແມ່ທາງເຈົ້າລະດັງໄຟຖ້າໂລດເດ້ຢູ່ພຸ້ນ ຕຽມຕົ້ມນ້ຳຕົ້ມໃນ ຕຽມຢູ່ຄ່ຳແລ້ວ. ຕອນນີ້ຢູ່ກັບໃຜນ້ອງ? ຢູ່ສອງ ຢູ່ສອງຄົນ. ໂດຍ. ແລ້ວພໍ່ແມ່ເດ້ ໄປໃສພໍ່ແມ່ນ້ອງຕຸກນະ? ເພິ່ນໄປເອົາເງິນຢູ່ ເພາະວ່າຫຼານເພິ່ນໂອນເງິນມາໃຫ້ ເພິ່ນ ຈັກວ່າເພິ່ນໄປເອົາເງິນແລ້ວບໍ່ຈັກ. ເອົາ ມີແຕ່ວ່າເຄຍກັບເພິ່ນແລ້ວ ແລ້ວລະໂທມາຫາອ້າຍເດີ. ໂດຍ ໂດຍ ໂດຍ. ອໍ ເປັນໃດນ້ອງຕຸກ ແຂງແຮງຢູ່ບໍ່ຕອນນີ້? ໂດຍ ເພິ່ນກໍໄຄແນ່ແລ້ວອ້າຍ. ໂອ້ ດີ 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 ແຕ່ວ່ານ້ຳເກືອໄດ້ເຂົ້າຢູ່ບໍ່ຕອນນີ້? ສັນຍານທາງອ້າຍກໍບໍ່ຄ່ອຍດີປານໃດ. ເອົາ ມີແຕ່ວ່າພຸ້ນລະ ຄັນວ່າໄດ້ອອກມາໄດ້ເມືອກໍໂທຫາເດີ ອ້າຍຊິແລ່ນເຂົ້າຮັບເອົາ. ໂອເຄ ໂອເຄຊະ ເອົາ ໂອເຄ ຕາມນັ້ນລະ ມີຫຍັງກໍໂທມາ. ແມ່ນຫຍັງບໍ່ບອດ? ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ໂອ້ຍ ທາງອັນຜົວນ້ອງຕຸກເພິ່ນອັນຮ້ອນໃຈ ເທື່ອຢາກເມືອເດ້ ບໍ່ມີລົດເມືອ ເພິ່ນວ່າ ເພິ່ນກໍເລີຍ ເອົາເງິນນີ້ ເພິ່ນກໍເລີຍໂທມາ. ກ່ອນອື່ນກໍສະບາຍດີກ່ອນໄດ໋. ສະບາຍດີ. ເອົາ ກ່ອນອື່ນສະບາຍດີ FC ເບິດສູ່ຄົນນຳກັນ. ວ່າໃດນີ້ ຢາກຮູ້ເລື່ອງໃດ? ແມ່ນ ໃຫ້ບ່າວວຽງສຳພາດແລ້ວ ເພາະວ່າ ເອົ້າ ບ່າວຈ້ອຍກໍມີຄົນໂທ ແມ່ນຖືກເລກບໍ່ຈັກ. ຖືກເລກບໍ່ຈັກ ບ່າວຈ້ອຍ. ບ່າວຈ້ອຍຖືກເລກ. ມີຄົນໂທເຂົ້າບໍ່ ບ່າວຈ້ອຍ? ເອົາ ເປັນໃດນ້ອງຕຸກ ປອດໄພແລ້ວບໍ່? ບໍ່ໄດ້ໂທມາ ຢ່າພາກ ມັນຊິລົບກວນສຽງບ່າວຈ້ອຍ. ບ່າວຈ້ອຍໄປຮັບຢູ່ນອກພຸ້ນ ໄລ່ບ່າວຈ້ອຍໄປກ່ອນ. ໜີ ບ່າວຈ້ອຍໜີ. ໂອ້ ບ່າວຈ້ອຍໜີບາດ. ໄລ່ບ່າວຈ້ອຍໜີ. ຊິຖາມເລື່ອງນ້ອງຕຸກ ກຳລັງເປັນຫ່ວງນ້ອງບໍ່ໄດ້. ແມ່ນ FC ຫຼາຍຄົນເພິ່ນກໍລໍເບິ່ງຢູ່ເດ້. ນັ່ງຂາກ້ອງນະ ເນາະ ບ່າວໂອລິ. ແມ່ນ ກີ້ນີ້ເພິ່ນໂທມາບໍ່? ແມ່ນ ເພິ່ນໂທມາ ເພິ່ນຫຼັງໆແລ້ວເພິ່ນກໍໂທມາຂໍຄວາມຊ່ວຍເຫຼືອຫັ້ນລະ ແຕ່ວ່າເພິ່ນຖາມວ່າຕອນແລງຊິເຂົ້າມາຢູ່ບໍ່? ເພິ່ນເກງໃຈບໍ່? ແມ່ນ ເພິ່ນກໍເກງໃຈ. ເຮົາກໍຖ້າບໍ່ມີວຽກຫຍັງ ເຮົາກໍບໍ່ຢາກເຂົ້າໄປແລ້ວ ເຮົາກໍບໍ່ໄດ້ມີງານໄປມອບເນາະ. ແມ່ນ ອັນນີ້ເພິ່ນໂທຂໍຄວາມຊ່ວຍເຫຼືອ. ຄັນວ່າເພິ່ນໂທມາຂໍຄວາມຊ່ວຍເຫຼືອແບບນີ້ ເຮົາກໍຕ້ອງໄປແລ້ວ ເພາະວ່າອີ່ຕົນນ້ອງເພິ່ນເດ້. ປະຕິເສດບໍ່ໄດ້ໄດ໋ ເຮົາເປັນສາຍບຸນເນາະ. ແມ່ນ ເນາະ ບ່າວວຽງ. ແມ່ນ. ນ້ອງເພິ່ນກໍບໍ່ມີຜູ້ເພິ່ງຫັ້ນນະ. ໂດຍ ຄັນຊິເອົາລົດໄຖຕັ້ງແຕ່ເຮືອນເພິ່ນໄປຮັບກໍຍັງມືດ. ໂອ້ຍ ພໍດີຕຳຫຼວດຈັບລົງສະຫວັນເນາະ ຂັບລົດໄຖລົງສະຫວັນ ຕຳຫຼວດຈັບໄດ໋ຕູ້ເອີຍ. ຈັບແຫຼະ. ນີ້ລະ ຕອນແລງລໍຟັງເພິ່ນອັນຄຸຍກັບໝໍກັບແພດແລ້ວກ່ອນ. ເພາະວ່າເມືອກິນຕົ້ມຮາກຢົມຮາກຢາພື້ນເມືອງເຮົາ ເພື່ອ ໃຫ້ ເວົ້າງ່າຍໆວ່າຢູ່ໄພຢູ່ກຳແບບບ້ານເຮົາປົກກະຕິ. ແມ່ນ. ແບບວ່າຕາມຮີດຄອງບ້ານເມືອງເຮົາແຫຼະ. ຄົນນ້ອຍເຮົາກໍເມືອສົ່ງແລ້ວເນາະ. ຄົນນ້ອຍເຮົາເມືອສົ່ງໄວ້ແລ້ວ ເຈົ້າເຫັນແລ້ວບໍ່ຄລິບ? ເຫັນຢູ່. ຫັ້ນເດ້ ເຮົາເມືອສົ່ງໄວ້. ໂອ້ ເປັນຕາແພງແທ້ໄດ໋ລູກລະຫະ ຂາວກໍຂາວ. ຂາວຈັກຕິດໄດ້ໃຜ. ໜຶ່ງມາແບບວ່າ ຄືນ້ອງຕຸກນີ້ ບາງເທື່ອບາງທີກະເດັກນ້ອຍນີ້ຕົກເລືອດຫຼາຍເນາະ ຕ້ອງໄດ້ໄປເພີ່ມເລືອດເນາະ. ແມ່ນ. ທີ່ວ່າເອົາລົງສະຫວັນນີ້ເນາະ. ເພິ່ນເພີ່ມເລືອດເບິດຖົງໜຶ່ງແລ້ວ. ບາດນີ້ໄດ້ເພີ່ມອີກບໍ່? ບາດນີ້ລະຍັງ ຟັງເບິ່ງກ່ອນ ຍັງບໍ່ໄດ້ເພີ່ມດຽວນີ້ນະ ບໍ່ມີເງິນ. ພໍແລ້ວ ເພິ່ນເພີ່ມຖົງໜຶ່ງເນາະ. ພໍແລ້ວ ຊ່ຳນັ້ນຢູ່ໄດ້. ອັນນີ້ຄືວ່າທາງ ອາດຈະພໍ່ລາວອາດຈະມີຜູ້ໂອນເງິນມາຊ່ວຍ ຫຼືວ່າຍາດພີ່ນ້ອງ ຫຼືວ່າຢືມ ຫຼືວ່າແນວໃດ ເຮົາກໍຍັງບໍ່ຮູ້ລາຍລະອຽດເນາະ. ແມ່ນ. ຕາມທີ່ວ່ານ້ອງເພິ່ນເວົ້າເມື່ອກີ້ນີ້. ແມ່ນ ໜ້າຈະຢືມຫັ້ນລະ. ໃຫ້ຄິດວ່ານ້ອງແຕກໍໂທມາພຸ້ນ ເປັນຫ່ວງນ້ອງແຮງລາວວ່ານະ ເຖິງວ່າຊິເປັນແນວໃດກໍນ້ອງລາວຮັກແພງນ້ອງ. ນ້ອງແຕ ລາວໂພສຮູບຫຼານລາວລົງ. ກິນນີ້ບໍ່? ໃສ ນ້ອງແຕລາວອັນໄຄແນ່ແລ້ວບໍ່ ອາການລາວ? ລາວຍ່າງໄດ້ແນ່ລະເດ້. ອໍ ໄຄແນ່ແລ້ວ. ແມ່ນ. ດີນີ້ ບ່າວວຽງໄຊສຳພາດຈົບຄລິບແລ້ວເດ້. ເອີ ຈົບຄລິບແລ້ວແຫຼະດຽວນີ້ນະ. ສຳພາດກ່ອນວ່າ ຊຸມເຈົ້ານະຫາກໍໄປມື້ເຊົ້ານີ້ ຫຼັງຈາກເພິ່ນໂທໃສ່ມື້ຄືນນີ້ນະ. ບໍ່ ໂທໃສ່ ໂທໃສ່ເຊົ້າແລ້ວກໍໄປເລີຍ. ແມ່ນ. ໂທຕອນເຊົ້າໄປເລີຍບໍ່? ໂທວາງສາຍແລ້ວ ຂ້ອຍໜ້າຕາກໍບໍ່ໄດ້ຊ່ວຍ ໄປເລີຍ ແຂ້ວກໍບໍ່ໄດ້ຟັນ ໄປ ໄປປຸກເອົາຂ້ອຍໃນມຸ້ງບໍ່ ບ່ອນນະ. ໂດຍ ໄປປຸກເອົາບ່າວໂອລິໃນມຸ້ງເລີຍ. ອໍ ໄປຮອດເລີຍ ແຕ່ເດິກໆ ຂອງໄທ ຕາເວັນມັນກໍໄປ ໄປຫາແຕ່ທັງພໍ່ແມ່ແມ່ນຫຍັງ ຄົນລາວ ທັງປູ່ທັງຍ່າທັງຫຍັງ ບໍ່ມີເງິນໄດ້ບໍ່ ເຫັນໃນຄລິບ. ໂຍ ເພິ່ນວ່າແນວນັ້ນແລ້ວ ວ່າໃສ່ປູ່ກໍວ່າບໍ່ມີ ວ່າໃສ່ຍ່າກໍບໍ່ມີ. ບ່າວບອດເປັນແນວໃດຈັ່ງຕັດສິນໃຈໄປຊ່ວຍ ຫຼືວ່າແນວໃດ? ອັນນີ້ກໍໃນຖານະອັນສາຍບຸນເນາະ ເຮົາກໍເປັນຄົນທີ່ຊອບຊ່ວຍເຫຼືອຄົນ. ໂດຍ ອີກຢ່າງຕົວເອງກໍພໍມີລົດຢູ່ຫັ້ນນະ. ເພາະວ່າຄິດໃສ່ນ້ອງເພິ່ນກໍບໍ່ມີຜູ້ເພິ່ງແລ້ວຫັ້ນນະ. ຄັນມັນອອກກົບມື້ນີ້ນະ ຂ້ອຍອັນນັ້ນຢູ່. ຖືກບໍ່? ບໍ່. ມີ FC ຄອມເມັນຖາມປ້າຍລົດຂ້ອຍແນວໃດ. ຂ້ອຍບອກໄປວ່າ 8224. ມັນມີສູນບໍ່? ບໍ່. ມັນອອກໄປໄດ້ 02 ມື້ກີ້ນີ້ເນາະ ຄຳຊິແມ່ນໄດ໋ ຂ້ອຍເບິ່ງໃນອັນນີ້ໄປກ່ອນ. ຄັນອອກ 24 ແມ່ນຂ້ອຍເສຍໃຈ ຂ້ອຍບໍ່ໄດ້ຊື້ FC ໄທຊິຖືກຢູ່. ບໍ່ໄດ້ຊື້ກົບບໍ່? ບໍ່. ບ່າວລີຍັງໃສ່ນວນກົບແລ້ວນີ້ເນາະ. ສົງໄສຢູ່ດຽວນີ້. ບໍ່ໄດ້ຊື້. ເພິ່ນຢ້ານບ່າວຈ້ອຍກິນນ້ຳຮ້ອຍບໍ່? ບໍ່ໄດ້ເລົ່າພວກນີ້ເລີຍເດ້. ແມ່ນບໍ່ບ່າວຈ້ອຍ? ແມ່ນແລ້ວ. ແມ່ນເດ້. ບໍ່ໄດ້ເລົ່າເລີຍເດ້. ນີ້ລະບ່າວລີ ສາເຫດທີ່ຂ້ອຍຕັດສິນໃຈວ່າຍື່ນມືເຂົ້າຊ່ວຍເຫຼືອກໍເພາະວ່າ ອະທິບາຍໃຫ້ FC ເພິ່ນຟັງໂລດ. ຂ້ອຍນະໄດ້ໄປສຳພາດມື້ນັ້ນນະ ສຳພາດນ້ອງສຸກ ສົມມຸດເກີດລູກເກີດເຕົ້າ ຖ້າເຈົ້າຊິເອົາລົດໃນໃສໄປນີ້ ຂ້ອຍຖາມນະ. ເອົາ ອັນນີ້ກໍເລີ່ມຕົ້ນເລີຍ ເພາະວ່າດ້ວຍຄວາມທີ່ແຕ່ເຮົານີ້ເປັນສາຍບຸນຢູ່ແລ້ວລະ ສາເຫດທີ່ເປັນຫຍັງ ຄືບາງຄົນກໍວ່າ ເອີຍ ທີມງານນີ້ເປັນຫຍັງຢາກເຂົ້າໄປຫຍຸ້ງເລື່ອງນີ້ ບໍ່ແມ່ນຈັ່ງຊັ້ນນະ ຢາກໃຫ້ເຈົ້າອະທິບາຍນະ. ໝູ່ຂໍຄວາມຊ່ວຍເຫຼືອ ບັດແຖມອີກຢ່າງຄົນເຮົາເຄີຍຮູ້ຈັກເນາະ. ໂດຍ. ນ້ອງເພິ່ນນະທຸກຍາກ ເຮົາກໍເຫັນ ສ່ຳເຫັນຫັ້ນແຫຼະ. ແມ່ນ. ບໍ່ໄດ້ມີຫຍັງ ເຮົາກໍໃນຖານະຄົນຄືກັນ ເຮົາກໍອີ່ຕົນ ອີກຢ່າງເຮົາກໍສາຍຊ່ວຍເຫຼືອຄົນຢູ່ແລ້ວນະ ບ່າວວຽງ. ແມ່ນໆ. ເນາະ ເຖິງຊິບໍ່ມີຜູ້ໃຫຍ່ໃຫ້ເປັນສະພານບຸນກໍຢ່າຕາມ ເຮົາເຮັດດ້ວຍໃຈ. ເຮັດດ້ວຍໃຈ ເຮັດ ແຕ່ກໍຊ່ວຍສ່ຳທີ່ເຮົາຊ່ວຍໄດ້. ແມ່ນ. ເຮົາກໍບອກນ້ອງຕຸກໄປແລ້ວວ່າ ອ້າຍຊ່ວຍແຕ່ພາໄປພາມາ. ແມ່ນ. ຕູ້ຄຳໄພຖືກເລກ ເອົາເລກງູ. ບໍ່ ເອົາເລກງູນີ້ ບອກໄປວ່າຊື້ເລກງູ. ຖືກຕ້ອງ ຕູ້ຄຳໄພ ລາວແມ່ນອັນນີ້ ຕູ້ຄຳໄພ. ອອກແລ້ວບໍ່? ອອກແລ້ວ ແຕ່ພໍ່ເພິ່ນຍັງຊວນໝູ່ໄປກິນສະມັດເຊີເນາະ. ບ່າວຈ້ອຍ ຢູ່ໃຫ້ຕູ້ຄຳໄພແລ້ວເດ້ ບ່າວຈ້ອຍ. ຊື້ 92 ອອກ 72 ບ່າວຈ້ອຍເຮັດ ແລ້ວບໍ່ໄດ້ກະເທີບເຈົ້າ. ໂອ້ຍ ບໍ່ເປັນຫຍັງບ່າວຈ້ອຍ ດຽວແມ່ໆ FC ເພິ່ນກະເບິ່ງໃນຄລິບນີ້ແຫຼະ ທີມງານເຮົາກຳລັງລະດົມທຶນຊ່ວຍກັນ. ຂ້ອຍຮັບໄກ່ໄປສູ່ຂວັນຂ້ອຍເນາະ. ແມ່ນ. ຂ້ອຍຮັບ ເອົາ ຄົນປູນຄົນປີນກໍໄດ້ນະ ຊ່ອຍກັນນະ ກະແນມວ່າມີທີມງານຊ່ອຍກັນ ສາມັກຄີກັນ. ດຽວນີ້ນະ ລໍໂທລະສັບຢູ່ໄດ໋ນີ້. ລໍໂທລະສັບຫຍັງ? ໂທ ຜົວນ້ອງແຕ່ເພິ່ນນັ້ນແຫຼ້ວ ນ້ອງຕຸກເນາະ. ອໍ ນ້ອງໄຊໂທມາ. ນ້ອງໄຊເພິ່ນຊິໂທໃຫ້ໄປຮັບເອົາ. ແມ່ນ ເຮົາກໍໃຫ້ເພິ່ນຄຸຍກັບໝໍໃຫ້ມັນແນ່ຊັດກ່ອນ. ແມ່ນ. ແຕ່ທາງອັນພໍ່ຂອງນ້ອງອັນຕຸກເຂົ້າມາກ່ອນ. ເພິ່ນກໍບອກແນວນີ້ແລ້ວວ່າ ໃຫ້ໄປແລ່ນແດ່ ນ້ອງແຕ່ເພິ່ນເວົ້າເຊົ້ານີ້ນະ ໄປແລ່ນໃຫ້ແດ່ອ້າຍ ວຽກການມັນບໍ່ມີຜູ້ເປັນນະ ເຮົາພັດຊິແລ່ນບໍ່ໄດ້ ເງິນເຮົາບໍ່ມີຈັກກີບ ເຮົາກໍບໍ່ກ້າແລ່ນແລ້ວເນາະ ບ່າວວຽງ. ໂດຍ. ເຮົາກໍຢາກອາຍໄປແລ່ນແລ້ວ ໄປແລ່ນແລ້ວພັດບໍ່ໄດ້ມີເງິນ. ໂດຍ. ຫັ້ນນະ ທາງແລ່ນນະມັນແລ່ນໄດ້ ຖ້າເງິນບໍ່ມີ ຕີນລົດມັນກໍບໍ່ແລ່ນເນາະ ໃສ່ນ້ຳມັນເດ້. ແມ່ນ ຂ້ອຍແລ່ນໄດ້ເລື່ອງລົດນະ ແຕ່ວ່າໄປແລ່ນວຽກໃນຫັ້ນນະ ເພາະວ່າຂ້ອຍໃຊ້ແລ້ວນ້ຳມັນເຊົ້ານີ້ 500,000 ເພື່ອແລ່ນສົ່ງວຽກນີ້ໂດຍສະເພາະ. ເນາະ ຈັກຊິເຮັດແນວໃດກັບເລື່ອງນີ້ເນາະ. ແມ່ນ ຊ່ອຍສຸດຄວາມສາມາດທີມງານເຮົາລະ. ອັນນີ້ກໍບໍ່ໄດ້ແມ່ນວ່າໄປຫາແສງຈັ່ງຊັ້ນຈັ່ງຊີ້ເດ້ ຄື FC ບາງທ່ານເພິ່ນກໍບໍ່ເຂົ້າໃຈນຳເຮົາເນາະ. ແມ່ນ ເພິ່ນວ່າເຮົາໄປຫາແສງ ແທ້ຈິງບໍ່ແມ່ນ ເພິ່ນຂໍຄວາມຊ່ວຍເຫຼືອເຮົາ ຄັນເຮົາບໍ່ຊ່ວຍນັ້ນຕິ ເຮົາຊິເປັນບາບ. ໂດຍ. ແມ່ນລະບໍ່? ແມ່ນ. ບໍ່ທັນແຈ້ງຄັກ ນ້ອງຕຸກໂທຖາມ ອ້າຍ ນ້ອງເຈັບທ້ອງ. ຄືວ່າເວົ້າງ່າຍໆວ່າຖືກຊ່ວງຈັງຫວະທີ່ເຈົ້າເຂົ້າໄປເອົາເງິນໃຫ້ບໍ່ມື້ນີ້? ແມ່ນ ຖືກຊ່ວງເລີຍ. ກໍຖືກຊ່ວງໂລດ. ເປັນບຸນຂອງນ້ອງເນາະ. ແມ່ນ ເປັນບຸນຂອງນ້ອງແດ່ແຫຼະ ກັບລູກໃນທ້ອງເພິ່ນຫັ້ນແຫຼະ. ຄືວ່າເຂົ້າໄປບໍ່ໄດ້ ແຕ່ກີ້ກໍບໍ່ໄດ້ມີຜູ້ໃຫຍ່ເພິ່ນໃຫ້ເຂົ້າເນາະ. ເຖິງເຕີບແລ້ວເນາະ. ເຖິງເຕີບແລ້ວ. ເຖິງເຕີບແລ້ວ ທີ່ວ່າເລື່ອງມັນຂີ້ຄາຍລົງໄປນີ້ກະ ນະ ວ່າມີຜູ້ໃຊ້ເຂົ້າໄປເນາະ. ແມ່ນ. ເຮົາກໍບໍ່ຢາກເຂົ້າໄປແລ້ວ ເຮົາກໍຢ້ານດຣາມາເດ້ເນາະ. ໂດຍ ບ່າວວຽງ ແລ້ວເຂົ້າໄປເພິ່ນວ່າບໍ່ຮອດ 3 ມື້ 9962 ເປັນແນວໃດຈັ່ງວ່າປຶບປັບໂລດ 972 ວ້າຍ ບ່າວຈ້ອຍ ບ່າວຈ້ອຍ ໂອ້ຍ ຜິດຫວັງບໍ່? ຜິດຫວັງບໍ່ ບ່າວຈ້ອຍ ຊັອກ. ບ່າວໄພຖືກ ບ່າວໄພຖືກແລ້ວ ບ່າວໄພຊັ້ນລາວຊິເອີ້ນມາກິນນຳເລາະ ເຫັນລາວຊື້ ຫາກລາວຊື້ 5,000 ເນາະ ລາວຊື້ 5,000. ບ່າວໄພຖືກເລກ ແຕ່ລະຄົນບໍ່ຄືກັນ ເຮົາວ່າ ເຮົາເວົ້າຢູ່ຫັ້ນ ແຕ່ລະຄົນມັກບໍ່ຄືກັນ ເຮົາດອກວ່າຄວາຍວ່າຂຽວໄປພຸ້ນນະ ເຮົາ ມັກ ເຈົ້າເພິ່ນມັກເລກໃຫຍ່ໆ ແມ່ນ ເລກນາກຂ້ອຍ ເພິ່ນເລກງູ ອ້າວ ກໍນາກກັບງູມັນກໍຄ້າຍໆ ເຮັດແນວໃດບາດນີ້ ມີແຕ່ວ່າລໍຟັງເບິ່ງເພິ່ນ ລໍຟັງກ່ອນ ໂທຂຶ້ນມາໃຫ້ຄຳຕອບແບບຊັດເຈນ ວ່າເພິ່ນ ແພດໝໍເພິ່ນໃຫ້ອອກແທ້ບໍ່ ແລ້ວເຮົາຈັ່ງລົງໄປເອົາ ແມ່ນໆ ວ່າຖ້າວ່າເຮົາຊິລົງໄປ ກັບໄປກັບມາກໍຢູ່ເນາະ ມັນກໍອັນນັ້ນ ຄຳວ່ານັ້ນກໍແມ່ນ ຄຳວ່າລາວບໍ່ໂທມາກໍແມ່ນມື້ອື່ນບໍ່ ຊຸມເຈົ້າວ່າຊິລົງໄປຢູ່ເນາະ ແມ່ນ ວ່າຊິໄປຮັບເອົາຢູ່ແລ້ວ ຄັນເພິ່ນບໍ່ມີລົດມາຫັ້ນນະ ເພາະວ່າໜຶ່ງມາກໍຢາກໃຫ້ແມ່ລູກເພິ່ນໄດ້ຢູ່ນຳກັນ ແມ່ນ ລາງເທື່ອລູກຢາກກິນນົມເດ້ຊະເນາະ ເວົ້າພື້ນເນາະ ບ້ານເຮົາກັບບ້ານເພິ່ນມັນຕ່າງກັນນະ ຈັກມື້ເພິ່ນເອົາໃຫ້ກິນນົມນີ້ເຮີ້ຍ ກິນ ອອກມາແລ້ວກິນໂລດແລ້ວ ປົກກະຕິ ໄດ້ອອກມາແລ້ວໃຫ້ກິນໂລດປົກກະຕິ ຂ້ອຍຊື້ນົມກ່ອງໜຶ່ງໃຫ້ເພິ່ນ ບໍ່ ແຕ່ວ່າມັນຊິບໍ່ມີນ້ຳໃຫ້ກິນນະ ແຕ່ວ່າໃຫ້ດູດຊື່ໆ ເອົາຮີດເອົາຄອງມັນ ເອົາຮີດເອົາຄອງປົກກະຕິ ເອົາ ຂ້ອຍເຄີຍເຮັດເມຍ ຂ້ອຍກໍໄດ້ລູກເນາະ ເຄີຍເຮັດເມຍ ເລົ່າພື້ນເຮັດເມຍອ້າຍນີ້ ໂອ້ຍ ໂອ້ຍ ເວົ້າໄປເທື່ອທີ ບໍ່ແມ່ນອັນນັ້ນ ຫົວບໍ່ມີໃຈ ໂອ້ຍ FC ເນາະ ກໍເປັນຄລິບທີ່ວ່າເຮຮາແດ່ ແລ້ວກໍແມ່ນ ບໍ່ໄດ້ເຮຮາແລ້ວ ເອົາ ຂ້ອຍນະເຮຮາ ເວົ້າເລື່ອງຈະເວົ້າກິນນີ້ເນາະ ເວົ້າເລື່ອງ ເລື່ອງນ້ອງໄຊໂທມາ ບອກວ່າຢາກກັບບ້ານ ແມ່ນ ແລ້ວກໍເລື່ອງອັນເອົາແມ່ແຍກກັບນ້ອງນະ ເພາະວ່າໜຶ່ງຄືບໍ່ມີຜູ້ດູແລໄປພຸ້ນນະພີ່ນ້ອງເນາະ ຄ່າໃຊ້ຈ່າຍມັນສູງໄປ ອີກຢ່າງນະ ບ້ານເຮົານະ ເຂົາເຈົ້າແຍກກັນເລີຍກໍໄດ້ຫັ້ນນະ ແມ່ນ ທາງທ່ານໝໍເພິ່ນກໍ ເອົາຜູ້ນີ້ນະເມືອກ່ອນ ແນວໃດກໍແມ່ເພິ່ນນະດູແລບໍ່ໄດ້ຢູ່ແລ້ວຕອນນີ້ ໂດຍ ແມ່ນ້ອງທູ ແມ່ນ້ອງທູໂທຕາມຂ້ອຍຫຍັງນະ ແມ່ນ ຄິດຮອດແລ້ວ ນີ້ກໍເນາະ ເວົ້າກິນນີ້ເນາະ ເວົ້າລາວອັນນັ້ນ ສົງໄສລາວຢ່າຊິລືມຊື້ນັ້ນໄດ້ ຢ່າລືມຊື້ນີ້ໄດ້ລະ ສອນສຳນຽງເມຍຂະໜາດເນາະ ໄປນຳກັນນະ ບ່າວວຽງ ໄປ ນຳ ໄປໃສນະ ລົງໄປຮັບນ້ອງຕຸກ ຄືຂ້ອຍເວົ້າແນ່ ໄປບໍ່ໄດ້ເນາະ ບ່າວ ເຮົາຂີ່ລົດຈັກ ມື້ໜ້າກ່ອນເນາະ ມື້ໜ້າກ່ອນ ອື່ນເນາະ ມື້ໜ້າມື້ໃນແຫຼະ ຄຳວ່າເຮົານັ້ນເວົ້າບໍ່ໄດ້ໄດ໋ ມື້ອື່ນລາງເທື່ອເຮົາມີວຽກໄປທາງອື່ນເດ້ຊະເນາະ ບ່າວຈ້ອຍ ເນາະ ບ່າວຈ້ອຍ ແມ່ນ ຕ້ອງໃຫ້ມັນຊັດເຈນກ່ອນເນາະ ເນາະ ບ່າວເອັດ ມັນຊິເສຍຄຳເວົ້າເນາະ ແມ່ນ ເຮົາຊິເວົ້າວ່າຊິໄປ ທຳໄມໄມ່ເຫັນ ມັນວ່າອີກໄດ້ FC ເພິ່ນ ຜູ້ເພິ່ນຮັກເພິ່ນກໍຍ້ອງ ອັນຜູ້ເພິ່ນບໍ່ຮັກເພິ່ນກໍເວົ້າໃຫ້ ຄື FC ວ່າຄຳຄອມເມັນຕົວໃດມັນລົບໆ ເພິ່ນກໍບໍ່ໃຫ້ຊົນ ຜ່ານໄປ ແບບວ່າເພິ່ນຄອມເມັນໃນຊ່ອງເຈົ້ານະ ຂ້ອຍກໍເຂົ້າໄປເບິ່ງໄປອ່ານຢູ່ ແມ່ນໆ ເພິ່ນກໍໃຫ້ກຳລັງໃຈກັນຫຼາຍ ແມ່ນ ບາງຄົນເພິ່ນກໍໃຫ້ກຳລັງໃຈ ຄັບ ຂອບໃຈຫຼາຍໆເດີ FC ຜູ້ທີ່ໃຫ້ກຳລັງໃຈເນາະ ໂດຍ ແລ້ວກໍຜູ້ທີ່ບໍ່ໃຫ້ກຳລັງໃຈກໍຂອບຄຸນຄືກັນ ທີ່ເຂົ້າມາເບິ່ງໃຫ້ ເຂົ້າມາເບິ່ງແລ້ວກໍຄອມເມັນຕັກເຕືອນເຮົາເນາະ ແມ່ນໆ ໃນສ່ວນທີ່ເຮົາຂາດບົກຜ່ອງນະ ຕ້ອງມີຜູ້ບອກແດ່ ຜູ້ເຕືອນແດ່ ສົມມຸດວ່າເຮົາບໍ່ມີຜູ້ບອກຜູ້ເຕືອນ ລາງເທື່ອເຮົາເຮັດຜິດຢູ່ ກະເພິ່ນຊິຄິດ ເຮົານະຊິຄິດວ່າຕົວເອງນີ້ຖືກຕະຫຼອດ ແມ່ນແຫຼະ ຖ້າບໍ່ມີຜູ້ບອກຜູ້ເຕືອນເນາະ ຄືຂັບລົດໄວຢູ່ກໍບໍ່ມີຜູ້ບອກ ລະໄວຢູ່ຫັ້ນໝູ່ ແມ່ນ ບໍ່ມີຜູ້ເຕືອນເນາະ ຂ້ອຍເຫັນຢູ່ຄົນບອກ ບ່າວໂອລິບອກ ເຫັນມີຜູ້ຍ້ອງຜູ້ຫຍັງ ບັດເຮັງເຈົ້າ ບັດເຮັງໄປເລີຍ ໄປຕາມນ້ຳເລີຍ ບໍ່ມີຜູ້ຫ້າມເລີຍ ມັນເປັນໄປບໍ່ໄດ້ເວີຍ ຕ້ອງຊື້ແອນຕາຊິນເປັນກະລັບເນາະ ໂດຍ ມັນຍືນ ຢາບາເຢັນກໍໄດ້ ມັນບໍ່ແມ່ນນັກມວຍແລ້ວ ຊິແຈກແອນຕາຊິນກັນຢູ່ຫັ້ນເນາະ ເອົ້າ ຂ້ອຍເຫັນໃນມວຍເດ້ ແຈກແອນຕາຊິນ ຂ້ອຍຜິດ ໂອ້ ໄມ້ຮັບເຢັບ ກໍຖືວ່າດີໃຈແລ້ວ ບ່າວວຽງເອີຍ ດີໃຈບໍ່ ນ້ອງຕຸກເພິ່ນປອດໄພທັງແມ່ທັງລູກ ທັງໆທີ່ເຂົາອາຍຸນ້ອຍ ແລ້ວພັນອັນນັ້ນ ເຈັບບໍ່ຮອດ 2 ຊົ່ວໂມງ ເຈັບທ້ອງນະ ຄອດເລີຍ ທັງຂ້ອຍແລ່ນໄປເອົາ ທັງໄປໂຮງໝໍນະ ແມ່ນຄອດລູກອອກມາເລີຍ ຂ້ອຍກໍງຶດຢູ່ ຄອດໃສ່ລົດເຈົ້ານະ ບໍ່ແລ້ວ ວ່າເພິ່ນ ຂ້ອຍແລ່ນລົດມັນຊິຮອດຊົ່ວໂມງຫຍັງເນາະ ໂດຍ ໄປໂຮງໝໍບໍ່ຮອດຊົ່ວໂມງກໍຄອດອອກມາເລີຍ ຄວາມໄວນະ ເວົ້າງ່າຍໆວ່າບໍ່ໄດ້ວ່າຖ້າຫຼາຍມື້ ບາງຄົນນີ້ເຈັບເປັນສອງມື້ສາມມື້ພຸ້ນນະ ຈັ່ງໄດ້ຄອດ ແສນປາຍ ບາງຄົນເຫງົາເນາະ ເອົາຫຼາຍເຕີບ ນີ້ກໍເປັນການສຳພາດບ່າວບອດເນາະ ແມ່ນ ອີກເລື່ອງລາວໜຶ່ງ ແມ່ນ ກ່ຽວກັບນ້ອງຕຸກ ຖືວ່າຂ້ອຍຈົບຄລິບກ່ອນເດີ ແມ່ນ ໂດຍ ເນາະ ວຽງກໍຊິຈົບຄືກັນຫັ້ນແຫຼະເນາະ ໂດຍ ຈັກໜ້ອຍພຸ້ນແລ້ວ ຢາກໃຫ້ຂ້ອຍຈົບດຽວນີ້ນະ ຈັກໜ້ອຍກ່ອນ ຈັກໜ້ອຍບໍ່ ໃຫ້ມັນຊິຊ້ຳກັນເນາະ ແມ່ນ ມັນຊິເປັນຄລິບດຽວກັນນະ ເອົາ ສະບາຍດີບ່າວແອນ ເຈົ້າຮູ້ບໍ່ ບ່າວຈ້ອຍ Channel ບ່າວວຽງ ຮູ້ເລື່ອງໃດ ພີ່ນ້ອງເນາະ ໂອເຄເດີ ຈັ່ງໃດກໍບໍ່ໃຫ້ດຣາມາກັນເດີພີ່ນ້ອງເນາະ ມື້ນີ້ເຮົາກໍມາອັບເດດເຮືອນປ້າແຕວ ແລ້ວກໍຈະຢູ່ຊະເມື່ອຍກ່ອນ ແລ້ວກໍພໍດີວ່າຜົວນ້ອງຕຸກນະໂທມາເນາະ ຜົວນ້ອງຕຸກນະໂທມາ ແລ້ວເຮົາກໍເລີຍຖືໂອກາດຖ່າຍຄລິບເລີຍຫັ້ນນະ ລາວກໍວ່າຊິກັບ ເລືອດອີ່ຫຍັງກໍໃສ່ແລ້ວເນາະ ອັນຫຍັງກໍເປັນຕາ ບໍ່ໄດ້ພາກ ອີ່ຕົນຢູ່ພີ່ນ້ອງເນາະ. ເອົາແລ້ວເນາະ ເລື່ອງປູ່ເລື່ອງຍ່າ ເລື່ອງພໍ່ເຖົ້າແມ່ເຖົ້າ ເລື່ອງພໍ່ເລື່ອງແມ່ນະ ເຮົາບໍ່ຢາກສົນປານໃດດອກໂຕນັ້ນນະ. ນິໄສເພິ່ນເປັນຈັ່ງໃດກໍແລ້ວແຕ່ເພິ່ນຊະ. ເຮົາເອົາເດັກນ້ອຍນີ້ໃຫ້ມັນລອດກ່ອນຊະພີ່ນ້ອງເອີຍເນາະ. ບໍ່ໃຫ້ດຣາມາກັນ ໂຕນີ້ລະ ເທົ່ານີ້ດອກ ເວົ້າອີ່ຫຼີ ຂໍສ່ຳນີ້ເນາະ. ໂອເຄ ຈັ່ງໃດກໍຄລິບນີ້ຊິໄດ້ຂໍໂຕກ່ອນບາດນີ້ ສະບາຍດີ. ເລື່ອງພາກ.